ວາມຍິ່ງໃຫຍ່ອຳນາດຂອງພະເຈົ້າ ພີ່ນ້ອງກໍຈະບໍ່ເຂົ້າໃຈ. ຂ້ານ້ອຍຈະເວົ້າຈັ່ງໃດ ພີ່ນ້ອງກໍຈະບໍ່ເຂົ້າໃຈ. ແມ່ນແຫຼະ ແຕ່ວ່າ ແມ່ນແຫຼະ ຂ້ານ້ອຍຂໍພີ່ນ້ອງໃຫ້ມີຄວາມເຊື່ອ ມີຄວາມເຊື່ອລະຍື່ນມືຄວາມເຊື່ອຂອງພີ່ນ້ອງ ເປີດໃຈຂອງພີ່ນ້ອງເຂົ້າໄປເຖິງພະເຈົ້າ. ເມື່ອພີ່ນ້ອງໄດ້ສຳຜັດກັບພະເຈົ້າອົງນີ້ນະ ພີ່ນ້ອງຈະເຕັມໄປດ້ວຍຄວາມສຸກທີ່ສຸດ ແລະ ບໍ່ມີສິ່ງໃດຢູ່ໃນໂລກນີ້ຈະສາມາດປຽບທຽບ. ເຮົາຈະມີປັນຍາ ມີເງິນຄຳ ມີການສຶກສາສູງ ມີອັນໃດກໍແລ້ວແຕ່ ວັດຖຸສິ່ງຂອງ ແຕ່ຂ້ານ້ອຍສາມາດບອກພີ່ນ້ອງເລີຍວ່າ ສິ່ງເຫຼົ່ານັ້ນ ວັດຖຸສິ່ງຂອງຢູ່ໃນໂລກນີ້ບໍ່ສາມາດຈະປຽບທຽບໃນຄວາມຮັກ ແລະ ຄວາມຊື່ນຊົມຍິນດີ ແລະ ສັນຕິສຸກ ແລະ ພະລັງທີ່ພະເຈົ້າໃຫ້ໃນສ່ວນເລິກໃນຈິດໃຈ. ສະນັ້ນ ຂ້ານ້ອຍໜູນໃຈພີ່ນ້ອງ ຂໍຮ້ອງພີ່ນ້ອງທຸກຄົນທີ່ກຳລັງເບິ່ງໃນປັດຈຸບັນນີ້ ໃຫ້ມອບຊີວິດ ໃຫ້ມອບໃຈ ປົງໃຈໃຫ້ອົງພະເຢຊູເອງອົງນີ້ ແລ້ວພີ່ນ້ອງຈະເຫັນຊີວິດຂອງພີ່ນ້ອງຮັບການປ່ຽນແປງ ໂດຍທີ່ພີ່ນ້ອງແບບຄາດຫວັງບໍ່ໄດ້ວ່າມັນເປັນໄປໄດ້ຈັ່ງໃດ ແຕ່ເປັນໄປໄດ້ ເພາະຂ້ານ້ອຍປະສົບການແລ້ວ. ແລ້ວກໍມີພະຄຳຂອງພະເຈົ້າເນາະ ທີ່ກ່າວໄວ້ 1 ໂຍຮັນ ບົດທີ 5 ຂໍ້ທີ 12 ວ່າ ຜູ້ທີ່ມີພະບຸດກໍມີຊີວິດ ເອເມນ ຜູ້ທີ່ບໍ່ມີພະບຸດຂອງພະເຈົ້າກໍບໍ່ມີຊີວິດ. ອາຈານລອງແປມາດູວ່າສິ່ງເຫຼົ່ານີ້ວ່າໝາຍຄວາມວ່າຈັ່ງໃດ? ຜູ້ມີພະບຸດ ສະນັ້ນພະເຢຊູນີ້ລົງມາເກີດເປັນມະນຸດ. ພະເຢຊູເປັນພະເຈົ້າ ແລະ ກໍຢູ່ໃນທຳນອງດຽວກັນ ກໍລົງມາເກີດເປັນມະນຸດ. ຄຳວ່າພະບຸດນັ້ນ ໂຕນີ້ຕ້ອງຮຽນເລິກໜຶ່ງ ພີ່ນ້ອງ ຖ້າພີ່ນ້ອງບໍ່ທັນເປັນຄຣິສຕຽນ ກໍອາດຈະບໍ່ເຂົ້າໃຈເນາະ. ແຕ່ວ່າບາງຄົນເປັນຄຣິສຕຽນແລ້ວກໍຍັງບໍ່ເຂົ້າໃຈໃນ subject ນີ້ ເພາະວ່າເຮົາເຊື່ອວ່າພະເຈົ້ານີ້ມີພຽງອົງດຽວເນາະ. ຖືກຕ້ອງແລ້ວ ແຕ່ວ່າໃນພະນາມພະບຸດ ພະບິດາ ພະວິນຍານບໍລິສຸດນັ້ນ ກໍເປັນພະເຈົ້າພຽງອົງດຽວ. ສະນັ້ນ ພະເຢຊູນີ້ເປັນພະບຸດຂອງພະເຈົ້າ. ເພິ່ນບອກວ່າຜູ້ໃດມີພະບຸດກໍມີຊີວິດ ໝາຍເຖິງວ່າຜູ້ໃດມີພະເຢຊູ ຜູ້ໃດຍອມຮັບເອົາພະເຢຊູນີ້ ໂດຍ ກໍມີຊີວິດ. ເພາະວ່າເປັນຫຍັງ? ເພາະພະເຢຊູນັ້ນເປັນພະເຈົ້າທີ່ມີຊີວິດ. ສະນັ້ນເໝືອນພະຄຳຂອງພະເຈົ້າໃນໂຍຮັນບົດທີ 14 ຂໍ້ 16 ພະເຢຊູບອກວ່າເຮົາເປັນທາງນັ້ນເປັນຊີວິດ. ພະອົງເປັນຊີວິດເນາະ ພະອົງເປັນຊີວິດ. ສະນັ້ນເມື່ອເຮົາຮັບເອົາພະເຢຊູ ເຮົາກໍຈະມີຊີວິດເໝືອນກັນເນາະ. ມີຄົນໂທເຂົ້າມາລະ. ໂອເຄ ຮັລໂຫຼ ສະບາຍດີ. ຮັລໂຫຼ ສະບາຍດີ. ຮັລໂຫຼ ຢາ ເວົ້າຕໍ່ເລີຍຂ້ານ້ອຍ ວ່າ ຢາ ບໍ່ເປັນຫຍັງເນາະ ຖ້າພີ່ນ້ອງຢາກຄໍມາກໍຄໍມາໄດ້ເລີຍເນາະ ບໍ່ເປັນຫຍັງ ຄໍມາເລີຍ ເພາະວ່າ ຢາ ບໍ່ເປັນຫຍັງ ເພາະເປີດໃຫ້ຄົນພີ່ນ້ອງເຮົາ ພີ່ນ້ອງໃດຢາກອະທິຖານເພື່ອ ຄືພີ່ນ້ອງໄດ້ຍິນຂ່າວປະເສີດໃນມື້ນີ້ແຫຼະ ເພາະວ່າຜູ້ທີ່ມີພະບຸດກໍມີຊີວິດ ຜູ້ທີ່ບໍ່ມີພະບຸດຂອງພະເຈົ້າກໍບໍ່ມີຊີວິດ. ໝາຍຄວາມວ່າ ຄືພະອາຈານເພິ່ນເວົ້າແຫຼະ ພະເຢຊູເປັນທາງນັ້ນ ເປັນຄວາມຈິງ ເປັນຊີວິດ. ໝາຍຄວາມວ່າ ຖ້າຜູ້ໃດມີພະເຢຊູ ໝາຍຄວາມວ່າອົງພະເຢຊູເນາະ. ຖ້າບໍ່ມີພະບຸດນັ້ນ ໝາຍຄວາມວ່າ ຖ້າເຮົາຊິມີຂອງຫຍັງກໍຢ່າໃນໂລກນີ້ ໝົດທັງໂລກ ພີ່ນ້ອງ ເພາະພະເຢຊູກ່າວໄວ້ສະເໝີວ່າ ເຖິງເຮົາຈະໄດ້ໝົດຂອງທັງໂລກນີ້ ແຕ່ເຮົາເສຍຊີວິດໄປນີ້ ເຮົາຈະມີຄວາມໝາຍຫຍັງ? ພີ່ນ້ອງຮູ້ບໍ່ ເປັນຫຍັງຂ້ານ້ອຍຈຶ່ງຕັດສິນໃຈມາຮັບໃຊ້ພະເຈົ້າ? ກໍບໍ່ໄດ້ດົນດອກ ຫວ່າງ ຄວາມໝາຍວ່າເອົາໃຈໃສ່ໃນວຽກງານຂອງພະເຈົ້າອີ່ຫຼີເຕັມ ປະມານເດືອນສອງເດືອນຜ່ານມານີ້ ເພາະວ່າຂ້ານ້ອຍມາມອງເຫັນວ່າ ຂ້ານ້ອຍເຫັນຄຸນຄ່າຂອງຊີວິດ ເພາະຂ້ານ້ອຍເຫັນ ຄືອາຈານເວົ້າແຫຼະ ຄົນເຫັນພີ່ນ້ອງເຮົາຕາຍຊ້າຍຕາຍຂວາ ແລະ ເຈັບປ່ວຍຕະຫຼອດ ເປັນແຄນເຊີ ພີ່ນ້ອງຂອງຂ້ານ້ອຍກໍຕາຍ ແມ່ເຖົ້າຂອງຂ້ານ້ອຍກໍຕາຍ last week ທິດແລ້ວນີ້ ຕາຍຢູ່ເມືອງລາວ ກໍຍ້ອນອາຍຸອັນນັ້ນ ກໍເຕັມທີ່ເລີຍ ຂ້ານ້ອຍຈຶ່ງອັນນັ້ນເນາະ. ຮັລໂຫຼ ດຽວເດີ ຮັລໂຫຼ ສະບາຍດີ. ຮັລໂຫຼ ສະບາຍດີ. ຮັລໂຫຼ ບໍ່ຮູ້ ໄດ້ຍິນບໍ່ເນາະ? ຂ້ານ້ອຍ ໄດ້ຍິນບໍ່? ພີ່ນ້ອງຫຼາຍຄົນຄໍເຂົ້າມາກໍ ຮັລໂຫຼ ສະບາຍດີ. ບັດເວລາ answer ກໍຮັບບໍ່ໄດ້ ບໍ່ເປັນຫຍັງ. ພີ່ນ້ອງກໍໂທເຂົ້າມາ ເພາະບໍ່ຮູ້ວ່າເພິ່ນໂທເຂົ້າມານີ້ ແປວ່າອັນນ່າ ສຽງກໍມິດໄປເນາະ ຂ້ານ້ອຍເນາະ. ແລ້ວກໍພະຍາຍາມໂທເຂົ້າມາ ຄືຂ້ານ້ອຍເວົ້າແຫຼະພີ່ນ້ອງ ຂ້ານ້ອຍຮູ້ວ່າຄຸນຄ່າຂອງຊີວິດໃນໂລກນີ້ບໍ່ມີຄວາມໝາຍຫຍັງແລ້ວອາຈານ. ດັ່ງນັ້ນຂ້ານ້ອຍເປັນຫຍັງຈັ່ງຂໍພະເຈົ້ານຳພາໃນຊີວິດ ເຮັດທຸກຢ່າງ ເຮັດລາຍການທີວີ ເຮັດຫຍັງນີ້ ເພື່ອຢາກເອົາຂ່າວປະເສີດນີ້ໃຫ້ເປັນພີ່ນ້ອງເຮົາໄດ້ຍິນໄດ້ຟັງ ເພື່ອຈະໄດ້ຮັບຄວາມລອດພົ້ນນຳກັນ. ຂ້ານ້ອຍກໍຮູ້ວ່າພີ່ນ້ອງກໍມີຄວາມທຸກໃຈ ມີບັນຫາທຸກຢ່າງ ຂ້ານ້ອຍກໍມີຄືກັນ ບໍ່ວ່າຫຼາຍໆຄົນ ເປັນຫຍັງເຮົາມີບັນຫາ ຂ້ານ້ອຍຄິດວ່າຍ້ອນເຮົາຂາດຈາກພະລັດສະໝີຂອງພະເຈົ້າ ເຮົາບໍ່ເອົາໃຈໃສ່ໃນທາງຂອງພະເຈົ້າອາຈານ. ຂ້ານ້ອຍມາມອງເຫັນວ່າ ມາເປັນຄຣິສຕຽນກໍຫຼາຍປີ ແຕ່ວ່າເປັນຫຍັງຊີວິດນີ້ເປັນຄຣິສຕຽນກໍຍັງມີບັນຫາຢູ່ ຍ້ອນສາເຫດຫຍັງ? ກໍຍ້ອນວ່າມາເບິ່ງຄວນຄືນຫຼັງຊີວິດຂອງຕົວເອງວ່າ ເອ ກໍຍ້ອນວ່າເຮົາບໍ່ໄດ້ມອບຊີວິດໃຫ້ພະເຈົ້າອາຈານ. ແມ່ນ ມາວ່າເອົາສິ່ງອື່ນຫຼາຍກວ່າ. ແລ້ວບັດນີ້ຂ້ານ້ອຍເຫັນວ່າຄືອາຈານເວົ້າແຫຼະ ພະເຢຊູຄືຊີວິດ ເປັນທາງນັ້ນ ເປັນຄວາມຈິງ ເປັນຊີວິດ. ຖ້າບໍ່ມອບຊີວິດໃຫ້ແລ້ວ ຂ້ານ້ອຍກໍຊິໄດ້ໝົດທຸກຢ່າງໃນ ໂລກນີ້ ແຕ່ວ່າຂ້ານ້ອຍຊິເສຍຊີວິດອັນຕະຫຼອດໄປເປັນນິດ. ອັນນັ້ນຄື ແມ່ນ ອັນນ່າ ຄວາມຈິງທີ່ຕາມທີ່ພວກເຮົາຮູ້ວ່າຊີວິດຂອງມະນຸດນີ້ ເຮົາປະກອບດ້ວຍສາມແນວເນາະ ຂ້ານ້ອຍມັກສອນຢູ່ສະເໝີ ຊີວິດເນາະ ຮ່າງກາຍ ຈິດໃຈ ແລະ ຈິດວິນຍານ ແຕ່ຊີວິດທີ່ແທ້ຈິງຂອງມະນຸດນັ້ນຄືຈິດວິນຍານ ສະນັ້ນ ຮ່າງກາຍຂອງເຮົານີ້ ວັນໜຶ່ງມັນກໍຈະຫ່ຽວໄປ ມັນກໍຈະຊຸດໂຊມໄປ ມັນກໍຈະສູນສະຫຼາຍໄປ ກັບກາຍເປັນດິນ ເພາະວ່າຮ່າງກາຍນີ້ພະເຈົ້າປັ້ນຂຶ້ນມາຈາກດິນ. ສະນັ້ນ ຈິດວິນຍານຂອງເຮົານີ້ຈະບໍ່ຕາຍ ແຕ່ວ່າຈິດວິນຍານຂອງເຮົານີ້ ຫຼັງຈາກໂລກນີ້ມັນຈະໄປສອງບ່ອນ ໄປບ່ອນໜຶ່ງ ແຍກກັນ ຈະນະລົກ ຫຼື ສະຫວັນເທົ່ານັ້ນ ຈະບໍ່ມີຢູ່ເຄິ່ງກາງ ຈະບໍ່ມີໝູນວຽນຢູ່ໃນໂລກນີ້. ອັນນີ້ຄືຄວາມເຊື່ອ ຄວາມເຂົ້າໃຈຂອງພວກເຮົາເນາະ ຄືຄຣິສຕຽນໃນພະຄຳຂອງພະເຈົ້າ. ສະນັ້ນ ຢາກໜູນໃຈພີ່ນ້ອງ ຢາກຊັກຊວນພີ່ນ້ອງທຸກຄົນທີ່ກຳລັງຊົມລາຍການນີ້ ຖ້າພີ່ນ້ອງຍັງບໍ່ຮູ້ຈັກອົງພະເຢຊູອົງນີ້ ຫຼື ກໍຂໍໃຫ້ພີ່ນ້ອງຮັບເອົາພະເຢຊູອົງນີ້ເນາະ. ພີ່ນ້ອງຂໍເຂົ້າມາເນາະ ບໍ່ເປັນຫຍັງ. ຮັລໂຫຼ ສະບາຍດີ ສະບາຍດີ. ໄດ້ຍິນຢູ່ບໍ່ນໍ ຂ້ານ້ອຍ? ຮັລໂຫຼ ຢ່າ ເພາະສາຍ ສົງໄສພີ່ນ້ອງເຮົາ ເພາະສາຍມັນບລັອກ ບໍ່ຮູ້ວ່າພີ່ນ້ອງເຮົາບໍ່ໄດ້ຍິນ. ບໍ່ຮູ້ເປັນຫຍັງ ມີປະມານ ໂທເຂົ້າມາທາງ ຖ້າພີ່ນ້ອງຈະໂທເຂົ້າມາທາງລາຍການເນາະ ໂທເຂົ້າມາ 714 ເນາະ ພີ່ນ້ອງເນາະ 714 386 6882 ເນາະ ອອກອັນນ່າທາງນີ້ເລີຍ ຂ້ານ້ອຍ. ບາງເທື່ອເຊວໂຟນນີ້ມັນສິກໂນບໍ່ມີ ໃຫ້ພີ່ນ້ອງໂທເຂົ້າມາຕົວນັ້ນດີກວ່າເນາະ ໂທເຂົ້າມາອັນ 714 386 6882 ເນາະ ຂ້ານ້ອຍ. ສະນັ້ນ ອັນນ່າ ຢາກໜູນໃຈພີ່ນ້ອງເນາະ ເພາະວ່າ ພີ່ນ້ອງໂທເຂົ້າມາ ໂອ້ ຫຼາຍຂະໜາດເລີຍ ຂ້ານ້ອຍຂໍຮັບສາຍເດີພີ່ນ້ອງເດີ. ຮັລໂຫຼ ສະບາຍດີ. ໂທມາຈາກທາງໄກບໍ່ພີ່ນ້ອງເນາະ? ຮັລໂຫຼ ໄດ້ຍິນຢູ່ບໍ່ຂ້ານ້ອຍ? ສົງໄສໂທມາຈາກທາງໄກເພິ່ນ. ຮັລໂຫຼ ຢ່າ ສົງໄສພີ່ນ້ອງໂທມາຈາກຕ່າງລັດ ຕ່າງເມືອງ ບໍ່ວ່າຕ່າງຄານາດາ ສົງໄສວ່າພໍນຳເບີ 800 ອາຈານ ເພາະຕອນນີ້ພີ່ນ້ອງເຂົາເບິ່ງແລ້ວ ສົງໄສຂາດ ໂທເຂົ້າມາແລ້ວສົງໄສຂາດບໍ່ ບໍ່ຮູ້ວ່າເປັນຫຍັງ ປະມານຫ້າໂຟນຄໍແລ້ວຮັບບໍ່ທັນໄດ້ ກໍຍັງບໍ່ຮູ້ເນາະ. ພີ່ນ້ອງກໍ ຖ້າຢາກຕິດຕໍ່ຢາກລົມກໍຄໍເຂົ້າມາເລີຍເນາະ ເປີດໂອກາດຄໍເຂົ້າມາເລີຍ ບໍ່ເປັນຫຍັງ ບໍ່ຮູ້ວ່າເປັນຫຍັງ ເປັນນຳ ໂດຍ ອາກາດບໍ່ຮູ້ຈັກ ບໍ່ເຂົ້າໃຈເນາະ. ໂອເຄ ແຕ່ຈັ່ງໃດກໍກັບມາຫາບົດຮຽນເຮົາເນາະ ຄືວ່າ ໂດຍ ເສັ້ນທາງແຫ່ງຊີວິດ. ສະນັ້ນ ຂ້ານ້ອຍຢາກໜູນໃຈພີ່ນ້ອງພວກເຮົາທີ່ຍັງມີໂອກາດເນາະ ຍັງມີເວລາໂອກາດທີ່ພະເຈົ້າໃຫ້ສິດຂອງເຮົາ ຍັງມີໂອກາດໃນການເລືອກຕັດສິນໃຈເນາະ ໂດຍ ທີ່ຈະເລືອກເສັ້ນທາງເດີນ. ຂ້ານ້ອຍຂໍພີ່ນ້ອງເລືອກເອົາຊີວິດ ເລືອກເອົາເສັ້ນທາງຂອງອົງພະເຢຊູອົງນີ້. ແຕ່ກີ້ຂ້ານ້ອຍກໍບໍ່ໄດ້ເຊື່ອໃນອົງພະເຢຊູອົງນີ້ດອກ ແຕ່ວ່າໃນເມື່ອຂ້ານ້ອຍສຶກສາ ຫຼືວ່າຄົ້ນຄວ້າ ຫຼືປະສົບການໃນຊີວິດຫຼາຍສິ່ງຫຼາຍຢ່າງ ໃນເວລາໃນເປັນໄວລຸ້ນນັ້ນກໍຜ່ານຜ່າຫຼາຍແນວ ແຕ່ຊີວິດນັ້ນກໍເໝືອນຄືວ່າມັນບໍ່ມີທາງອອກເລີຍ ໂດຍ ກໍທ້າວຫາ ວ່າງ່າຍ ທ້າວຫາຊີວິດ ຄົ້ນຫາຊີວິດ. ຮອລແລນ ມິຊິແກນ ໂອເຄ ພີ່ນ້ອງໂທເຂົ້າມາ ຮັບ ຮັລໂຫຼ ສະບາຍດີ ຂ້ານ້ອຍ. ຮັລໂຫຼ ສະບາຍດີ. ຮັລໂຫຼ ສະບາຍດີ. ມີຫຍັງຮັບໃຊ້ບໍ່ເນາະ? ສະບາຍດີ. ໂດຍ ມີຫຍັງຮັບໃຊ້ບໍ່ເນາະ ຂ້ານ້ອຍ? ໂອ້ ອັນນັ້ນແມ່ນອັນລາຍການຂອງອັນຄຣິສຕະຈັກບໍ? ໂດຍ ຂ້ານ້ອຍ ແມ່ນແລ້ວ ແມ່ນແລ້ວ ຖືກຕ້ອງແລ້ວ ຂ້ານ້ອຍ. ອໍ ມີຫຍັງ ອັນນີ້ອັນຂ້ານ້ອຍໂທຈາກອັນລັດມິຊິແກນເດີ. ໂດຍ ມີຫຍັງຮັບໃຊ້ບໍ່ ຂ້ານ້ອຍ? ມີຫຍັງອະທິຖານເພື່ອບໍ່? ຂອບຄຸນພະເຈົ້າ ບໍ່ເຄີຍໄດ້ເຫັນລາຍການນີ້ຈັກເທື່ອ ມາລະມາເຫັນ ໂອ້ ເລີກການມາ ໂອ້ ເພິ່ນອອກລາຍການນີ້ບໍ ວ່າຊັ້ນດອກ. ໂດຍ ໂດຍ ທຸກໆວັນພຸດ ຂ້ານ້ອຍ ທຸກໆວັນພຸດ ອັນນ່າ 10 ໂມງ 10 ໂມງຫາ ອັນນ່າ ທາງ ອັນນ່າ ຄາລິຟໍເນຍເນາະ ທາງຄາລິຟໍເນຍແມ່ນ ອັນນ່າ 8 ໂມງຫາ ອັນນ່າ 9 ໂມງເນາະ ທາງ ອັນນ່າ ວິສຄອນຊິນນີ້ 10 ໂມງຫາ 11 ໂມງ ແຕ່ວ່າຢູ່ທາງພຸ້ນນີ້ ຢູ່ ຂ້ານ້ອຍຢູ່ລັດມິຊິແກນ ດຽວນີ້ເປັນ 12 ໂມງ. ໂດຍ ແມ່ນແລ້ວ ຄືຄິດວ່າປະມານ 11 ຫາ 12 ແຫຼະ ຂ້ານ້ອຍ. ອໍ ອອກທຸກວັນພຸດເນາະ. ໂດຍ ທຸກໆວັນພຸດເລີຍ. ຢາ ອໍ ທາງຄາລິຟໍເນຍ ມາເປີດເບິ່ງ ກໍເຫັນມື້ນີ້ເປັນມື້ທີແລກ ໂອ້ຍ ຂອບຄຸນພະເຈົ້າເນາະ ມາໄດ້ມາຟັງພະຄຳຂອງພະອົງ ຂ້ານ້ອຍກໍເປັນຄຣິສຕຽນ ຍັງວ່າດີໃຈ ໂອ້ ພໍດີເລີກການມາກໍເລີຍໄດ້ຟັງ. ຂອບຄຸນພະເຈົ້າ. ໂອ້ ດີຫຼາຍທີ່ໄດ້ຟັງຂ່າວປະເສີດເນາະ. ໂດຍ ຖ້າມີໂອກາດ ໂດຍ ຖ້າມີໂອກາດ ທ່ານໃຫ້ ອັນນ່າ ນ້າ ຫຼືວ່າບໍ່ຮູ້ຈັກນ້າ ຫຼືວ່າປ້າ ເປັນຜູ້ຊັບພອດໃນລາຍການເດີ ຂ້ານ້ອຍເດີ ເພື່ອຮັບໃຊ້ວຽກງານພະເຈົ້ານຳກັນ ຫຼືວ່າໃຫ້ຂ້ານ້ອຍອະທິຖານຫຍັງເພື່ອບໍ? ເພິ່ນຂໍມາຈາກເມືອງໃດ? ໂດຍ ກໍອະທິຖານອັນເພື່ອແດ່ ເພື່ອເຮົາ ຈະເປັນຄຣິສຕຽນດົນແລ້ວ